ນສະໄໝ. ຕົ້ນສາມັກຄີ ຕົ້ນລວມເນາະ ບ້ານວຽງວິໄລ ກະກຽມຊິໄປທອດຖວາຍຢູ່ທີ່ວັດພະທາດສີໂຄດຕະບູນເນາະ. ແຕ່ລະປີນະ ມັນປະບໍ່ໄດ້ ຢ່າບໍ່ເປັນນະ ມັນເປັນຮີດຄອງປະເພນີເດີ. ໄປກາບໄປໄຫວ້ພະຍາສີໂຄດ ຖືວ່າສັກສິດຄູ່ບ້ານຄູ່ເມືອງຂອງຊາວພຸດເຮົາເນາະ. ໄດ້ເຮັດສອງຕົ້ນ ຕົ້ນໃຫຍ່ເນາະ ຕົ້ນໃຫຍ່ ລວມມູນຄ່າລະຍັງບໍ່ທັນໄດ້ຮູ້ ເພາະວ່າຍັງນັ້ນເນາະ ປຸກລະດົມນຳ ຍັງປຸກລະດົມນຳພໍ່ແມ່ປະຊາຊົນຢູ່. ໄດ້ມາແລ້ວ ແລ້ວກໍມາແຂວນໃສ່ ໄດ້ມາແລ້ວເອົາມາແຂວນໃສ່. ມື້ເຊົ້ານີ້ເພິ່ນກໍໄດ້ມາຫຼາຍຄົນແລ້ວ ມາແລ້ວກໍທາງຄະນະກຳມະການເຖົ້າແກ່ນາຍໂຮມກໍໄດ້ຈົດໄດ້ທຽບ ລົງຊື່ ຊື່ສຽງໄວ້ ໃຫ້ບຸນກຸສົນນີ້ລະ ໄປຄ້ຳໄປສູ່ຄອບຄົວເຮືອນຊານຂອງເພິ່ນ ແຕ່ລະຄອບແຕ່ລະຄົວ ມີສຸຂະພາບເຂັ້ມແຂງແຂງແຮງເນາະ. ເພາະວ່າຄົນບ້ານເຮົານີ້ ຄົນຢູ່ບ້ານເຮົາ ຄືອັນນີ້ລະ ໄດ້ມາເຕົ້າໂຮມດຽວຢູ່ທີ່ນະ ຫ້ອງການບ້ານເນາະ ຫ້ອງການບ້ານວຽງວິໄລ. ກໍຄືເຮົາເວົ້ານີ້ແຫຼະ ຢູ່ໃນສີ່ລົດ ສອງລົດພໍ. ຄັນວ່າໝູໂກເຮັດມາໝົດ ຫ້າໄດ້ອັນນ້ອງອ້າຍລາວຢູ່ເດ້ ລາວເອົາມາ ລາວກໍມາຂາຍຕໍ່ ມັນຊິຍາກ ເຂົານັກທຸລະກິດຄົນລະສະຫຼາດ ໃຜຊິໄປໂງ່ເວົ້າເຮົາ ເລື່ອງຫາລາວບໍ່ມີ ມັນເປັນໄປບໍ່ໄດ້. ໂອ້ຍ ບ້ານອື່ນນີ້ຕ້ອງການໃດໄດ້ສ່ຳນັ້ນ ໄດ້ ບ້ານນີ້ບ້ານກ່ອນເທົ່ານັ້ນອີກ ອັນນີ້ສີ່ລົດ ສີ່ລົດ ມັນໄດ້ເນາະ ບ້ານເຮົາມັນບໍ່ຖືກ ສາມສີ່ຖ້ອຍ ບ້ານກ່ອນທີ່ວ່ານີ້ ຖືກແລ້ວ ບ້ານເຮົາມັນຊິໄດ້ໜ້ອຍ ມີ ຄັນໄດ້ ໄດ້ສ່ຳດຽວໝົດ.